ໃນລະຫວ່າງວັນທີ 18 ຫາວັນທີ 20 ກໍລະກົດຜ່ານມານີ້, ພະແນກສາທາລະນະສຸກນະຄອນຫຼວງວຽງຈັນ ຮ່ວມກັບໂຮງໝໍສາກົນວຽງຈັນ ໄດ້ນຳເອົາທີມງານແພດໝໍ 100 ກວ່າຄົນ ຈາກປະເທດສິງກະໂປ ແລະ ມາເລເຊຍ ໄປຕັ້ງຈຸດບໍລິການກວດສຸຂະພາບໃຫ້ພໍ່ແມ່ປະຊາຊົນຊາວເມືອງສັງທອງ ຢູ່ທີ່ໂຮງຮຽນ ມສ ນາສັງ ບ້ານທ່ານາສາ, ເຊິ່ງການລົງກວດຄັ້ງນີ້ແມ່ນກວດຟຣີ ບໍ່ໄດ້ເສຍຄ່າ, ໂດຍການກວດຕາ, ກວດແຂ້ວ, ກວດພະຍາດທົ່ວໄປ ແລະ ການຝັງເຂັມ, ນວດແຜນບູຮານຈີນ, ໂດຍທີມງານແພດອາສາສະໝັກຈາກປະເທດສິງກະໂປ ແລະ ມາເລເຊຍ. ການລົງຕັ້ງຈຸດກວດການີ້ ເຫັນວ່າມີພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ, ໂດຍສະເພາະແມ່ນຊາວເມືອງສັງທອງ ເຂົ້າມາໃຊ້ບໍລິການເປັນຈຳນວນ 4,736 ຄົນ, ເຊິ່ງການລົງຕັ້ງຈຸດບໍລິການຄັ້ງນີ້ເປັນຄັ້ງທຳອິດ ແລະ ຈະມີແຜນລົງຕັ້ງຈຸດບໍລິການໃຫ້ແກ່ປະຊາຊົນຕື່ມອີກ. ພິທີເປີດບໍລິການກວດສຸຂະພາບໃຫ້ແກ່ພໍ່ແມ່ປະຊາຊົນຄັ້ງນີ້ ໂດຍການເຂົ້າຮ່ວມຂອງທ່ານຮອງສາດສະດາຈານ ດຣ ບຸນກອງ ສີຫາວົງ ລັດຖະມົນຕີຊ່ວຍວ່າການກະຊວງສາທາລະນະສຸກ, ທ່ານ ສາຍທອງ ແກ້ວດວງດີ ຮອງເຈົ້າຄອງນະຄອນຫຼວງວຽງຈັນ, ພ້ອມດ້ວຍເອກອັກຄະລັດຖະທູດປະເທດສິງກະໂປ ແລະ ມາເລເຊຍ ແລະ ທີມງານແພດໝໍ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ແລະ ໂຄງການໂຕນີ້ ຊຶ່ງວ່າເປັນໂຄງການລິເລີ່ມ ຊຶ່ງວ່າແພດທັງສິງກະໂປ ແລະ ກໍມາເລເຊຍ ຊຶ່ງວ່າມີຕົວແທນເພິ່ນແມ່ນໂຮງໝໍສາກົນວຽງຈັນນີ້ເນາະ ຢູ່ໃນນະຄອນຫຼວງວຽງຈັນນີ້ ຊຶ່ງວ່າເປັນໂຄງການລິເລີ່ມ ຫາກໍລິເລີ່ມ. ຖ້າຫາກວ່າກິດຈະກຳໂຕນີ້ໄປໄດ້ດີ ພໍ່ແມ່ພີ່ນ້ອງປະຊາຊົນມີຄວາມສົນໃຈຫຼາຍ ບາງຄັ້ງກໍອາດຈະມີຄັ້ງຕໍ່ໄປ ແລະ ກໍຊິມີການຂະຫຍາຍໄປເມືອງອື່ນໆ ຫຼືວ່າແຂວງອື່ນໆ ຢູ່ໃນທົ່ວປະເທດຂອງໝວດເຮົານີ້ເນາະ.